ທຸກຄົນ ມີໃຜເຄີຍເຈີຄືຂ້ອຍບໍ່? ຄືວ່າມື້ວັນກ່ອນນະ ຂ້ອຍນະໄປຊື້ໝາກໄມ້ເນາະ ຄືຜົນລະໄມ້ ແຕ່ວ່າຂ້ອຍຢາກຈະເລືອກເດີທຸກຄົນເດີ ເອີ້ນແມ່ຄ້າມານະ ໃຫ້ເອົາຖົງຢາງມາ ເອົາຖົງມາ ບໍ່ແມ່ນຖົງຢາງອັນນັ້ນເດີ ເອົາຖົງມາເລືອກຫັ້ນນະ ແຕ່ວ່າແມ່ຄ້ານະ ພະຍາຍາມປັດບໍ່ໃຫ້ເຮົາເລືອກເດີທຸກຄົນເດີ. ຈັ່ງໃດກໍບໍ່ໃຫ້ເຮົາເລືອກ ຈັບຖົງມາແລ້ວກະໄປຈັບໂລດນະ ໄປຈັບເອົາໝາກໄມ້ທີ່ເຮົາຢາກຈະໄດ້ນະ ໃສ່ຖົງນະ ໃສ່ເອົາ ໃສ່ເອົານະ ເອົາຈັກໂລ ເອົາຈັກໂລ ຈັບໃສ່ ຈັບໃສ່ ອັນ ຂ້ອຍພະຍາຍາມທີ່ຈະເລືອກເອງ ຂ້ອຍກໍຢາກຈະເວົ້າຢູ່ວ່າຈະເລືອກເອງ ແຕ່ວ່າເກງໃຈ ກໍເລີຍປ່ອຍໆໄປຊະ ປະມານນີ້ນະ ໃຜເຄີຍເຈີແບບນີ້ແດ່? ຂ້ອຍບໍ່ຮູ້ວ່າເຂົາເຮັດເພື່ອຫຍັງນະແມ່ຄ້ານີ້ ແທນທີ່ຈະໃຫ້ລູກຄ້າເລືອກໄດ້ຕາມໃຈເນາະ ສິ່ງທີ່ເຂົາຢາກຈະຊື້ເນາະ ແຕ່ວ່າມາເຈີແບບນີ້ ຂ້ອຍກໍຮູ້ສຶກວ່າມັນບໍ່ຄັກບໍ່ພໍໃຈຫຼາຍ ເພາະວ່າເຮົາມາຊື້ໝາກໄມ້ ເຮົາກໍຢາກໄດ້ໜ່ວຍທີ່ມັນດີໆເນາະ ຢາກຈະເລືອກໜ່ວຍທີ່ມັນຖືກໃຈ ແຕ່ວ່າມາເຈີແມ່ຄ້າເຮັດແບບນີ້ ເຮົາກໍແບບຢາກຈະຝາກເຕືອນ ແລ້ວກໍຢາກຈະຝາກເຕືອນແມ່ຄ້າເນາະ ທີ່ເຮັດແບບນີ້ເນາະ ໃຜກໍຕາມ ແຕ່ເຮົາຈະບໍ່ໄດ້ລະບຸວ່າຢູ່ໃສຢູ່ໃສນະ ເພາະວ່າບໍ່ຢາກເອີ່ຍເຖິງ ເພາະວ່າມັນຈະເສຍຫາຍເພິ່ນເນາະ ເອົາເປັນວ່າເວົ້າລວມໆ ສຳລັບຄົນທີ່ກຳລັງຄິດທີ່ຈະເຮັດແບບນີ້ຫັ້ນນະ ເພາະວ່າເປັນຫຍັງ ລູກຄ້າເວລາເຂົາໄປຊື້ນີ້ ເຂົາຢາກໄດ້ຢາກເລືອກນີ້ ກໍຄວນຈະປ່ອຍໃຫ້ເຂົາເລືອກຕາມໃຈເນາະ ຖ້າເຂົາບໍ່ມັກ ເຂົາກໍຈະບໍ່ຊື້ ອັນນີ້ບໍ່ແມ່ນເປັນການຍັດຢຽດໃຫ້ເອົາ ບໍ່ແມ່ນເປັນການທີ່ເລືອກໃຫ້ເອງແບບນີ້ ເພາະວ່າເທື່ອໜ້າລູກຄ້າອາດຈະບໍ່ໄປຊື້ຮ້ານເຈົ້າກໍໄດ້ເນາະ ເພາະວ່າມາເຈີແບບນີ້ແລ້ວ ຢາກຈະເລືອກຂອງ ແຕ່ວ່າເລືອກບໍ່ໄດ້ແບບນີ້ ປະມານນີ້ເດີທຸກຄົນ. ໃຜເຄີຍເຈີເຫດການແບບນີ້ແດ່ ຄອມເມັນເຂົ້າມາເດີທຸກຄົນເດີ.